ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວວິເອງຊິພາພີ່ນ້ອງໄປທ່ຽວປະເທດລາວນະ. ມັນເປັນຊ່ວງເທດສະການປີໃໝ່ເນາະ, ຄືປີໜຶ່ງມີສອງເທື່ອ ຊ່ວງສົງການກັບປີໃໝ່ນີ້ແຫຼະພີ່ນ້ອງ, ປີໃໝ່ສາກົນເຮົານີ້ແຫຼະ. ບັນຍາກາດໃນການເດີນທາງ ດຽວຈະຄອຍຊົມກັນອີກທີໜຶ່ງເນາະ. ແລ້ວກະເພື່ອນໆ ພີ່ໆ ເຮົາກະກຽມຂອງຊິກັບບ້ານຫຼາຍຄົນນະພີ່ນ້ອງ. ເບິ່ງ ແມ່ ຂ້ອຍກໍເລີຍຕັດສິນໃຈວ່າຢຸດ ພີ່ນ້ອງ ແຕ່ລະເທດສະການເຂົາ ກຽມຂອງກັບບ້ານເນາະ, ໄປປະເທດ ສປປ ລາວ ພຸ້ນແຫຼະ. ເພາະວ່າຢຸດເທດສະການປີໃໝ່ເນາະ, ເຮົາກະໄດ້ໂອກາດ ຖືໂອກາດນີ້ກັບບ້ານນະພີ່ນ້ອງ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເອີຍ. ມັນບໍ່ຄ່ອຍມີເວລາພີ່ນ້ອງເອີຍ. ເພື່ອນຝູງກະຖ່າຍພາບ ຖ່າຍວິດີໂອລ່ຳລາກັນເນາະ. ຜູ້ໄດ້ເມືອກໍໄດ້ເມືອ, ຜູ້ບໍ່ໄດ້ເມືອກໍບໍ່ໄດ້ເມືອນະພີ່ນ້ອງ. ຜູ້ບໍ່ທັນໄດ້ເມືອກໍສູ້ຕໍ່ຊ່ວງສົງການ ຍັງເດີນທາງນະພີ່ນ້ອງ. ສະບາຍດີ ສະບາຍດີ ປີໜ້າພໍ້ກັນພີ່ນ້ອງ. ມີການແຍ່ງລົດກັນພີ່ນ້ອງເອີຍ ເພາະວ່າຄ່ຳແລ້ວເນາະ. ຜູ້ໃດຂຶ້ນກ່ອນກໍຂຶ້ນກ່ອນນະ ແທັກຊີ ແທັກຊີມາບໍ່ຄົບພີ່ນ້ອງ. ແລ້ວມາຮອດໃສແລ້ວ? ຖ້າລົດຢູ່ພີ່ນ້ອງເອີຍ. ນີ້ 16 ໂມງແລ້ວເດ້ນີ້. ໂອເຄ ໂອເຄ. ເອົາ ເຂົາຊິເຂົ້າມາ. ອັນນີ້ໝູ່ທີ່ບໍ່ໄດ້ກັບເນາະ, ໝູ່ເພິ່ນທີ່ບໍ່ໄດ້ກັບກະສູ້ຕໍ່ນະພີ່ນ້ອງ. ສ່ວນນີ້ກະພີ່ໆນ້ອງໆກະຕຽມໂຕກັບ. ເປົາດາວທຽມພີ່ນ້ອງ. ຄັບ ຄັບ ສະຫວັດດີຄັບ. ເດີນທາງກັບບ້ານພີ່ນ້ອງເອີຍ ຊ່ວງປີໃໝ່. ຕອນນີ້ບ່າວວິກໍມາຮອດໝໍຊິດເປັນທີ່ຮຽບຮ້ອຍເນາະ. ຄົນຫຼາຍໆ ພີ່ນ້ອງເອີຍ. ເດີນທາງກັບຊ່ວງປີໃໝ່ເນາະ ຄົນຫຼາຍນະມື້ນີ້ ຢູ່ໝໍຊິດນີ້. ເບິ່ງພີ່ນ້ອງ ເພິ່ນລໍເວລາເນາະ ຖ້າຂຶ້ນລົດນະ. ນີ້ແຫຼະ ກັບຊ່ວງປີໃໝ່ ຄົນຫຼາຍແຮງພີ່ນ້ອງ. ຕອນນີ້ເຮົາກໍໄດ້ຊື້ບັດຊື້ຕົ໋ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຮົາກໍຊິມາລໍລົດຢູ່ຊ່ອງ 122 ນະ. ຄົນຫຼາຍໆ ພີ່ນ້ອງ. ເຮົາກໍລົງມາຖ້າຂຶ້ນລົດເນາະ, ຂຶ້ນລົດປະມານທຸ່ມເຄິ່ງນະພີ່ນ້ອງ. ຊົມບັນຍາກາດໄປກ່ອນພີ່ນ້ອງ, ຄົນຫຼາຍແຮງມື້ນີ້ ກັບຊ່ວງປີໃໝ່ນະພີ່ນ້ອງ. ຕອນນີ້ເຮົາກໍຂຶ້ນລົດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ, ກໍໄດ້ເວລາເດີນທາງຕໍ່ເນາະພີ່ນ້ອງ.